ຢູ່ເຮືອນຢູ່ໄປຢູ່ມາ ຄິດເຍີະ ຍີໝໍ້ນ້ອຍ ອີ່ແມ່ວ່າຍີໃຫ້ກູກິນແດ່ຄວ້າ ໄປແລ້ວ ຈັດການເລີຍ ເອົາລົງມາເບິດໂພງພະນັງ ເບິດເຄືຄາລະຍາດ ສຳລັບຍີກິນບາດນີ້ອີ່ແມ່ ຍີໃຫ້ອີ່ແມ່ກິນ ເພິ່ນຈົ່ມເຍີະກິນ ແລ້ວກະຕັດລົງມາເບິດເລີຍ ເບິດໂພງພະນັງ ເບິດຄາ ເບິດເຄືເລີຍ ເອົາລົງເບິດ. ຂັ້ນຕອນການເອັດຍີໝໍ້ນ້ອຍ ຕ້ອງລ້າງໃຫ້ມັນສະອາດກ່ອນ. ນີ້ເຮົາລ້າງຢູ່ສາມນ້ຳ ສີ່ນ້ຳລະໄດ້ລ້າງ ແລ້ວກໍລ້າງໃຫ້ສະອາດ ແລ້ວເຮົາກໍເອົາໄປຍີແລ້ວ. ຂັ້ນຕອນຕໍ່ໄປ ກະເບິ່ງຕິດຕາມ. ແລ້ວຢ້ານມັນມີເປັນແຂງຫັ້ນນະ ຕ້ອງກິນຂີ້ມືຂ້ອຍລະລະມື້ນີ້. ຍີ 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 ຍີ.